ອອກແລ້ວ. ລູກສູບຈັ່ງໄໝ້ໝົດແລ້ວ. ລູກສູບກໍໄໝ້ເນາະ. ເອີ ໄໝ້ຈັ່ງໜ້ອຍກໍທັດໄໝ້. ໂອ້ ບໍ່ເຫັນບໍ່ບ່ອນໄໝ້ ຕິດກັນເລີຍ. ອະນາໄມ ອະນາໄມກ່ອນ ເອົາລົດເຂົ້າສູນຄົນເລີຍ ສູນຫວຽດ ສູນຫວຽດມື້ນີ້. ອະນາໄມກ່ອນ ກຽນຜ່າຕັດໃຫ້ມັນກ່ອນຄົນເລີຍ ໄປບໍ່ລອດແລ້ວ. ຕອນນີ້ມາລ້າງຊະກ່ອນ. ສະບາຍດີ ແລະ ສະຫວັດດີພີ່ນ້ອງເບິດທຸກຄົນ ທຸກຄົນ. ສະບາຍດີຕອນສວຍໆ ທຸກຄົນເດ້. ເຂົ້າມາຊຳແຫຼະກ່ອນຄົນເດ້ ໄປບໍ່ລອດລະ. ຄ່ອຍຈະໄດ້ອັນພາເຂົາເດັກນ້ອຍເຂົ້າໃນເມືອງຄົນເດ້ ໄປຊື້ເຄື່ອງຊື້ຂອງ ກຽມເຂົ້າໂຮງຮຽນແລ້ວຄົນເດ້. ເອົາກະບະຄໍຍາວມາແປງຊະກ່ອນ. ເອົາມາສີດມາລ້າງ ຊຳລະອອກແລ້ວ ເອົານ້ຳທຳມະດາລ້າງບໍ່ອອກທຸກຄົນ ເພາະນ້ຳມັນມັນອອກຫຼາຍ ມັນເປື້ອນຫຼາຍໂພດ. ແລ້ວເອົາເຄື່ອງເປົ່າຫວຽດມາເປົ່າຊະກ່ອນ. ເພິ່ນເປົ່າແລ້ວຮຽບຮ້ອຍ ເບິດຈະຄ່ອຍເອົາໄປຜ່າຕັດຢູ່ຫ້ອງຜ່າຕັດພຸ້ນເດ້. ມ້າງ ແຕ່ຊ່າງເວົ້ານີ້ເພຫຼາຍຢ່າງ ແຕ່ເອົາສະເພາະພໍໃຊ້ໄດ້ໄປກ່ອນພຸ້ນເດ້. ປ່ຽນແຕ່ລູກສູບກັບແຫວນ ຫຼືອີ່ຫຍັງກໍອີ່ຫຍັງບໍ່ເຂົ້າໃຈແດ່ ຈັກໜ້ອຍມັນມ້າງໃຫ້ເບິ່ງພຸ້ນເດ້ ຈະມີຫຍັງເພແດ່. ຕອນນີ້ລ້າງກ່ອນ ອະນາໄມຊະກ່ອນ. ໜ້າຈະເບິດຫຼາຍເຕີບຢູ່ດອກ ຄໍຕົກໄປຫຼາຍຢູ່ດອກ. ໃຊ້ງານມັນດົນລະ ປັບມັນເຮັດຄືນບາດນີ້ພຸ້ນເດ້ ມັນເຮັດຄືນເຍົາໄປຫຼາຍເຕີບອີກ. ລ້າງທຸກຊອກທຸກມຸມ ເວລາແກະອອກມາຈັ່ງສະບາຍ ຂີ້ດິນຈະບໍ່ເຂົ້າໃນຈັກພຸ້ນເດ້. ລ້າງຊະກ່ອນ. ລ້າງຮຽບຮ້ອຍທຸກຄົນເດ້. ໂອ້ ລ້າງແລ້ວເປັນຕາເບິ່ງແດ່ເລີຍບາດນີ້ ຄືຊິໃໝ່ໆແດ່. ໃໝ່ຄົງແຫຼະ ໃໝ່ແຕ່ເພແຫຼະທຸກຄົນເດ້. ກ້ຽງໄວ້ລອຍໂລດ. ນ້ຳທຳມະດາລ້າງບໍ່ອອກ ມັນເປັນນ້ຳມັນ ມັນຕິດຄັກ. ແລ້ວເຄື່ອງເປົ່າມາເປົ່າຈັ່ງອອກກ້ຽງດີ. ຮະ ຮຽບຮ້ອຍແລ້ວບາດນີ້ ມີແຕ່ເອົາໄປໃຫ້ເພິ່ນຊຳແຫຼະກ່ອນ ໃຫ້ນາຍຊ່າງເພິ່ນຈັດການກ່ອນ. ຊ່າງຍັງກິນເຂົ້າບໍ່? ເອີ ລອງກິນເຂົ້າກ່ອນ. ຂ້ອຍຈະເບິດຫຼາຍຄັກແນ່ ເພຫຼາຍແນວຊິຫຼຸບແລ້ວທຸກຄົນເດ້. ແປງແຕ່ຕົວສຳຄັນກ່ອນເທົ່ານັ້ນແຫຼະ. ລ້າງແລ້ວໃໝ່ອຽມພຸ້ນນີ້ ຂີ້ຕົມໂກ້ໂພດ. ໂຢ ຢູ່ການໃຊ້ງານລະດັບ 20 ກວ່າປີ ຈັກໜ້ອຍນີ້. ບ່ອນຂ້ອຍເຮັດນີ້ແຫຼະ. ຕອນນີ້ບໍ່ແມ່ນບ່ອນຂ້ອຍເຮັດ. ລ້າງແຕ່ໝ່ອງເຈົ້າເຮັດບໍ່? ລ້າງແລ້ວງາມເນາະ. ທະໜາມາລ້າງລ້າໆກໍໄດ້ຕິ. ເອີ ທະໜາລ້າງຟຣີກໍໄດ້ເນາະ. ໂອ້ ລ້າງແລ້ວກໍທາສີໃໝ່ ທາສີໃໝ່. 20 ປາຍປີລົດຄັນນີ້ນະ ຈັກຄັນນີ້ຊັ້ນດອກ. ສະເພາະລົດນີ້ 30 ປາຍປີ ຈັກນີ້ 20 ປາຍ ລຸ້ນແລກ ໂຄງມັນລຸ້ນແລກ ແຕ່ຈັກນີ້ອາດຈະລຸ້ນແລກຄືກັນ ຈັກນີ້ເກືອບລຸ້ນແລກ ລຸ້ນທີສອງ ລຸ້ນອອກມາອີກເປັນລຸ້ນຂອງຈີນນີ້ ແມ່ນຫົວໃຫຍ່ ອັນນີ້ເປັນລຸ້ນສອງນີ້ ອັນນີ້ຂອງເກົາຫຼີຕິນີ້ເນາະ ບໍ່ ຈາກເກົາຫຼີບໍ່ນີ້? ຂ້ອຍກໍບໍ່ຈັກ ບໍ່ຈັກບໍ່? ຊ່າງເພິ່ນທຳການຊຳແຫຼະຊະກ່ອນບາດນີ້. ນ້ຳມັນເຄື່ອງກ່ອນເນາະ ນ້ຳເຄື່ອງຫາກໍໃສ່ວາງໄຖນານີ້ໂລດ. ໄວ້ຊ່ອງໄຖນາໝົດ ນ້ຳມັນເຄື່ອງພ້ອມ ເພາະວ່າໂຢ ມັນຄວັນເວີຍ ມັນກິນລີນແລ້ວ ເກືອບບໍ່ຢາກລອດ. ໂອ້ ບໍ່ໄດ້ຢາກຮຽງແປງລົງແລ້ວເບິ່ງກ່ອນ ໃຫ້ບອກ ອັນເດ ແປງແລ້ວແກະລີນອອກກ່ອນເລີຍ. ເອີ ບໍ່ແກະລີນອອກແປງບໍ່ໄດ້ເນາະ ຕ້ອງໄດ້ແກະລີນອອກກ່ອນ. ປາດໂທ້ ດຳຄັກດຳແນ່ ຂັ້ນຕອນແລກຕ້ອງໄດ້ເອົາລີນອອກຊະກ່ອນ ຄົນນີ້ ກ່ອນຊິຜ່າຕັດ ຈັ່ງໃດມັນຊິອອກເປື້ອນທົ່ວທີບທົ່ວແດນເດ້ນີ້. ໄປແກະ ໂອ້ຍ ເສຍໜັກແລ້ວລອບນີ້ຄົນນີ້ ບໍ່ວ່າເຫງົາໄປຫຼາຍເຕີບ. ບໍ່ແປງ ເພາະບໍ່ມີລົດໃຊ້ເດ້ຄົນນີ້ ຈຳເປັນ. ແກະລີນແລ້ວກໍເລີ່ມປົດສະຕາດ ຕອນໄດ້ແປງ ເອີ. ເອົານ້ຳມັນອອກແລ້ວປົດສາຍພານບາດນີ້ເນາະ. ຕາມຂັ້ນຕອນ ວິທີການປົດສາຍພານແບບງ່າຍໆເດ້ນະ. ແລ້ວ ບໍ່ອອດ ໂອ້ຍ ຈ່ອຍແຕ່ແຮງເນາະ. ໂອ້ ນີ້ ແກະທໍ່ມັນອອດ ແກະທໍ່ມັນອອດບາດນີ້ເນາະ. ຂະໜາດວ່າລ້າງຄັກຍັງມີຂີ້ດິນຢູ່ເດ້ຫັ້ນນະ. ໂອ້ ນີ້ກໍເປັນນ້ຳຜູ້ລ້າງນັ້ນແຫຼະ. ໂອ້ ເຈົ້າກໍລ້າງຄືກັນ ເຈົ້າກໍລ້າງ ຂ້ອຍກໍລ້າງ ສອງຄົນລ້າງຍັງເບກຫຼອນຢູ່. ມັນເປື້ອນໂພດເນາະ. ເປື້ອນໂພດເລີຍ. ດີແລ້ວ ລ້າງໄດ້ສ່ຳນີ້ຖືໂອເຄຢູ່ດອກ. ກໍດີກວ່າບໍ່ລ້າງ. ໃຄກວ່າບໍ່ລ້າງ. ເອົາແຕ່ລະດ້ານ ແຕ່ລະດ້ານ ຫຼາຍຂັ້ນຕອນແຮງໂທນເດ້ ບໍ່ຈັກນີ້ນັອດເຫຼືອ. ແຕ່ຂ້ອຍມ້າງລົດຈັກກໍຍັງເຫຼືອຕະຫຼອດ. ໂອ້ ແກະແລ້ວ ແກະແລ້ວໃສ່ຄືນແລ້ວ ໄປທາງໃດເດ ນັອດປະກອບເຂົາແລ້ວ ມັນຍັງມີນັອດເຫຼືອຢູ່ແລ້ວ ຫັນໄດ້ໃສ່ອີກ ອັນນີ້ວ່າບໍ່ໃສ່ເລີຍ ໃສ່ຢູ່ ປະເລີຍ ມັນບໍ່ເຫຼືອ. ຫົວສີດເນາະ. ປ້ຳເນາະ. ປ້ຳກັບຫົວສີດມັນ ປ້ຳກັບຫົວສີດ ຫັນປ້ຳຫົວສີດດຽວກ່ອນ. ໂອ້ ນີ້ແກະມີແຕ່ ໂອ້ ກະແຈ 17 ແກະງ່າຍໆຢູ່. 17 ແກະເນາະ ຫົວສີດປ້ຳ. ຊ່າງປະຈຳບ້ານເຮົາທຸກຄົນນີ້ ເກັ່ງທີ່ສຸດໃນບ້ານເຮົາ ມີຜູ້ດຽວນີ້ແຫຼະ. ບໍ່ ຊ່າງຈ່ອຍທີ່ສຸດ. ຊ່າງຈ່ອຍທີ່ສຸດເນາະ ແຕ່ຜູ້ເກັ່ງມີຫຼາຍຢູ່ ແຕ່ເຂົາບໍ່ໃຫ້ແປງ ພວກເຂົາຫຼາຍວຽກຫຼາຍແນວເຮັດພຸ້ນເດ້. ສະເພາະເພິ່ນນີ້ມາແປງລົດໂດຍສະເພາະ ແປງລົດຂາຍເຄື່ອງຂາຍຂອງ. ເດ້ໆໆ ໂອ້ ຄວັນຍັງໆຢູ່ ເຫັນບໍ່ ມີແຕ່ຄວັນນະ. ຢູ່ນີ້ກໍມີຄວັນອອກເນາະນີ້ເນາະ. ມັນເປັນນ້ຳມັນລົມແຮງບໍ່? ໂອ້ ດຽວນີ້ລະເປັນລະບົບລະແຫວນໝົດຫຼຸດສູບເພນັ້ນແຫຼະ. ແຫວນ ຖ່າຍໃໝ່ລະໄດ້ ແຫວນໝົດຫຼຸດສູບເພເນາະ. ຖ່າຍໃໝ່ລະໂອເຄແລ້ວເນາະ. ມັກມັນໂອເຄຫັ້ນແຫຼະ. ເບິ່ງໄຖນາຄາດນາວຊັ້ນ ຈົນຊິປວດປອດພໍແຮງລະ. ພີ່ນ້ອງກໍເບິ່ງເລີຍ ມີແຕ່ແກະງ່າຍໆນີ້ແຫຼະ ແກະສາມສີ່ນັອດນັ້ນແລ້ວເນາະ. ເນາະ ມີແຕ່ບັດປະກອບແລ້ວຊິງົງເນາະ ຈັກຕົວໃດຕົວຢ່າ. ກະແຈ 18 ຫັນນ້ຳອອກບາດນີ້ເນາະ. ບໍ່ ນ້ຳອອກບໍ່ໄດ້ບໍ່? ໂອ້ ບໍ່ໄດ້ແລ້ວ ແນວມັນເນາະ ແນວມັນ. ຄືບໍ່ມີນ້ຳບາດນີ້? ຫຼາຍປີໂພດ. ຫຼາຍປີແລ້ວ ທໍ່ນ້ຳມັນຕັນແລ້ວເນາະ ບໍ່ໄດ້ຫັນຈັກເທື່ອເວີຍ ມີແຕ່ທໍ່ເຂົ້າບໍ່ມີເອົາອອກ. ຕັນຄືຜູ້ສາວເຖົ້ານີ້ແຫຼະ. ເນາະ ຜູ້ສາວກໍບໍ່ໄດ້ແຍ່ດຸລະ ຕັນອັນນີ້ເນາະ. ແຍ່ແລ້ວລະອອກ. ເດ້ ແຍ່ໆຈັກໜ່ອຍ ນ້ຳຈາກເອົາໂລດບາດນີ້ນະ. ໂອ້ ນ້ຳນີ້ກໍຂາວຄັກ ດຳເລີຍນ້ຳນີ້ກໍໄດ້. ໂຢ ນ້ຳກາງໄຮ່ກາງນາກໍຕັກຍ່ອງໃສ່ໂລດເດ້. ໂອ້ ອອກແລ້ວ ອອກແຮງແລ້ວ. ເບິດແລ້ວ. ແກະພວກມັນກະແຈ 17 ນີ້ ທັງນັອດຢູ່ນີ້ເດີ ກະແຈ 17 ເນາະ. ເອີ້ນແມ່ນຫຍັງມັນອັນນີ້? ໂອ້ຍ ນັອດຈັບຫົວມັນ ຈັບຫົວມັນ. ຫົວນົກກະຈອກເນາະນີ້ເນາະ. ໂອ້ໂຫ ນົກກະຈອກເລີຍ. ເຍີະເລີຍ ມັນຫົວສັບປົກໆໆໆຫັ້ນເດ້. ລະວັງຫັກໄດ໋. ອັນນີ້ກໍໃສ່ຢູ່ແກັດນີ້. ດຽວໃສ່ແກັດໄວ້ເນາະ ມັນຈະບໍ່ເຫ່ຍ ມັນເຫ່ຍທີ່ງານເຂົ້າ. ນັ້ນ ເມຍຫາຍແລ້ວ. ເຮັດຊ້າໂພດເມຍວ່າ ຊ້າໂພດ ເຮັດຊ້າໂພດແລ້ວເມຍຫາຍແລ້ວ ໄວໆໆວ່າ. ບໍ່ ກັບພີ່ນ້ອງກໍຟັງກໍບໍ່ເຂົ້າໃຈຢູ່ດອກ. ບໍ່ເຂົ້າໃຈເນາະ. ທໍ່ລະບົບຫາຍໃຈມັນ. ທໍ່ນ້ຳມັນກັບເນາະ. ຮອດທໍ່ນ້ຳມັນແລ້ວ. ນ້ຳມັນເຂົ້າເລີຍເນາະນີ້ເນາະ. ມັນເຫຼືອ ນ້ຳມັນເຫຼືອເນາະ. ເອີ ມັນເຫຼືອແລ້ວອອກນີ້ເນາະ ກັບເຂົ້າຄືນເນາະ. ມັນໃຜຢາກຮູ້ຈັກວິທີມ້າງແລ້ວເບິ່ງຄລິບນີ້ຖືວ່າຈົບໂລດນີ້. ລະອຽດນີ້ ນີ້ກະແຈ 21 ກະແຈ 21 ຫັນນັອດຈັບຈັກນີ້ເນາະ. ທັງສີ່ນັອດ ນັອດ ຈັບລູກສູບສີ່ນັອດ ແມ່ນບໍ່ເນາະ? ຈັກຜູ້ເວົ້າກໍຈັກຖືກບໍ່ຖືກ ຄົນໃນມົ້ວ ເອີ້ນຝາສູບ ເອີ ຝາສູບ ຝາສູບ. ເອົາກະແຈຍາວໆ ຊ່ຳນີ້ກໍໄດ້ເດີ. ກະແຈສັ້ນໆລະບໍ່ໄດ້. ເອີ ບໍ່ໄດ້ແຮງເນາະ. ບໍ່ໄດ້ແຮງ ເດ້ ແຈຍາວໄດ້ແຮງໂລດນີ້. ຕອບໂລດ ຈັບກັນສີ່ນັອດ. ມາເທື່ອລະໂຕກ່ອນ ເທື່ອລະໜ້ອຍເນາະ. ຄ່ອຍອອກບາດດຽວບໍ່ໄດ້ທຸກຄົນເດ້ ຕາມສູດຕ້ອງອອກເທື່ອລະໜ້ອຍ. ອຶບ ເອີ ໃສ່ກ່ອງໄວ້ ຕົກເຮ່ຍເສຍຫາຍ ບໍ່ອອກ. ອັນນີ້ ເອີ ມັນມາຍມອນໆ ແລ້ວເອົານີ້ມາຍອອກບາດນີ້ເນາະ ໄວຢູ່ນີ້. ອ້າວ ເຂົ້າສາມອັນແລ້ວຍັງບໍ່ເບິດບາດນີ້. ໂອ້ຍ ລຸຍອອກບາດນີ້ ມີແຫວນນີ້ ມີແຫວນສີ່ໂຕ. ຖອດແໜ້ນຕິກ ແໜ້ນຢູ່ ເຄາະບາດນີ້ບໍ່? ເອີ ມືບໍ່ໄດ້ກໍເອົາຄົນຕີ ມືບໍ່ອອກຄ້ອນເຄາະບາດນີ້. ມັນຈະເປັນຂ້າງ ເຄາະແຮງບໍ່ໄດ້ ມັນແຕກໄດ້ນີ້ ຕ້ອງເຄາະເບົາໆ. ເອົາແລ້ວ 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 ໂອ້ ອອກມາແລ້ວ ງ່າຍຢູ່. ໂອ້ ໂອ້ຍ ນີ້ ໂອ້ ຍັງດີນີ້ເນາະ ມີແຕ່ບົດເອົາເນາະ. ບົດເອົາຫົວໃສ່ໃໝ່ເດ້ ຂອງແທ້ເດ້ນີ້ເດ້. ລຸ້ນນີ້ມີຫົວຈັບສະຫວ່ານຜຸນເລີຍ ເພາະວ່າຂ້ອຍປ່ຽນແຕ່ເກົ່າກໍປ່ຽນໃສ່ຂອງແທ້ເບິດ. ແກະຝາໜ້າບາດນີ້ ນີ້ ລ້າງອອກແລ້ວໄຄແນ່ ແກະກໍສະບາຍແນ່ ບໍ່ມີຂີ້ດອກຂີ້ດິນປານໃດແນ່. ຕອນບໍ່ລ້າງນີ້ ໂອ້ ຂີ້ດິນຫຼາຍ. ເອົາ ແກະໃນກະແຈ 10 ນີ້ແຫຼະ ກະແຈ 10 ຫັນອອກ ຫັນອອກ ນັອດແປດໂຕ. ຄືບໍ່ອູ້ໃສ່ ເຄື່ອງຈັກ ອື້ ຈຶ່ງແລ້ວໄວນັ້ນ. ໄວໂພດ ໄວໂພດ ຢ້ານໄວໂພດເນາະ. ຮ້ອຍ ປູ້ ຄວັນຕວດໂລດ. ໂນ ປອດໄພບໍ່? ເອີ ໂອເຄ ຖອດມັນ ກະແຈ 14 ແຈ 14 ບາດນີ້ເນາະ. ຕົວຍາກມັນຕົວນີ້ແຫຼະ ຕົວຍາກນະ ແກະອື່ນບໍ່ຍາກ ຕົວແກະຢູ່ທາງໃນນີ້ ຕ້ອງມີນັອດ ຕ້ອງມີກະແຈຍາວແຍ່ເຂົ້າໄປຫັນອອກ. 14 ເນາະ ຕົວນັ້ນເນາະ. ແຈ 14 ຫັນ ທຳມະດາເຂົາເຮັດກະແຈ 14 ຫັນ ເຂົາເອີ້ນອີ່ຫຍັງກໍ ຂໍ້ບ່ຽງບໍ່? ຂໍ້ບ່ຽງ ຫັນນັອດຂໍ້ບ່ຽງ ຂໍ້ບ່ຽງກາງສຸດນີ້ແຫຼະ. ໂອ້ ແໜ້ນຢູ່ເດ້ເນາະ. ໂອ້ ນັອດນີ້ແໜ້ນແລ້ວ. ຢ່າຫັນອອກ ຖ້າກິນເຂົ້າກ່ອນ ຢ່າຫັນອອກໄດ້. ບໍ່ກິນເຂົ້າຫັນບໍ່ອອກເລີຍເນາະ. ນັອດນີ້ແໜ້ນເດ້ເນາະ. ແລ້ວ ຫຶ? ເອົາເຫຼັກຍາວໆນີ້ກໍຕອດລູກສູບອອກ. ມືເຄາະກໍໄດ້ເນາະ. ເຄາະກໍໄດ້ ເຄາະດັນລູກສູບອອກ. ລູກສູບອອກຢູ່ທາງໜ້າ ທາງຫຼັງແລ້ວ. ນີ້ ເດ້ ອອກນີ້ບາດນີ້. ເອັບ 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 ເອົາ ບູ້ ອອກແລ້ວ. ຊ່ວງຝາສູບນີ້ກໍຈົນໄໝ້ເນາະ. ລູກສູບຈັ່ງໄໝ້ໝົດແລ້ວ. ລູກສູບກໍໄໝ້ເນາະ. ເອີ ໄໝ້ຈັ່ງໜ້ອຍກໍໄໝ້. ໂອ້ ບໍ່ເຫັນບໍ່ບ່ອນໄໝ້ ຕິດກັນເລີຍ. ເອີ ອັນນັ້ນແຫຼະມັນຍັງຄວັນນະເນາະ ມັນຕິດເນາະ ມັນບໍ່ເດ້ງເນາະ. ແລ້ວກໍເອົາເຫຼັກຊ່ຳນີ້ກັບກ້ອນຕີ ແລ້ວຕີໄດ້ນີ້ແຫຼະ. ຕອກເສື້ອສູບອອກນີ້ຕ້ອງໄດ້ໃຊ້ຄ້ອນຕີ ເອົາມືຕອກບໍ່ອອກບາດນີ້ເນາະ. ຕຶ້ມ ຕຶ້ມ ອອກມາແລ້ວ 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 ອອກແລ້ວ ອອກແລ້ວ ອອກແລ້ວ. ຖືວ່າບໍ່ໄດ້ແລ້ວໂຕເກົ່ານີ້ເນາະ ເສຍແລ້ວເນາະ ຖິ້ມແລ້ວເນາະ. ເອີ ໂຕເກົ່ານີ້ຈ່ອຍແລ້ວ ຈ່ອຍແລ້ວເນາະ. ພໍ ຂໍລາວໃຊ້ໂຕດີສຸດເດ້ນີ້ໄດ໋. ເອີ ຢາກຈ່ອຍຊຸມຊ່າງນີ້ແຫຼະ. ຊ່າງກໍຍັງຈ່ອຍເນາະ. ໃຊ້ງານດຸໂພດ ຈ່ອຍ. ແມ່ ໃສ່ສູບມັນ. ເອີ ໄດ້ບາດມາແລ້ວ ບາດບໍ່ເບົາ ຫຼືວ່າຍັງດີຢູ່? ໂອ້ ບາດມາແລ້ວຈັ່ງຖ່າຍໃໝ່. ບາດ ແມ່ນບໍ່ເວົ້າເອົານະ ມັນບໍ່ບາດກໍບາດແລ້ວວ່າ. ຍັງດີເດ້ນີ້ເດ້. ເອີ ເປັນຜັກແລ້ວເນາະ ເປັນຜັກແລ້ວນະ ເປັນຜັກໜ້ອຍໜຶ່ງນະ ບົກລະ. ນີ້ ເອົາມືລູບໆເບິ່ງ ມັນເປັນຄື້ນພຸ້ນນະ ກະລຶກໆໆ ຖືວ່າຕົວນີ້ມັນຕິດນີ້. ໂອ້ ຕິດເລີຍນະ ໂທດເດີ. ສຳພໍແລ້ວ ມັນຈັ່ງຄວັນນີ້ນະ ໄໝ້ຂ້າງໜຶ່ງ ຕິດຂ້າງໜຶ່ງນະ. ເອີ ມັນບໍ່ເດ້ງເລີຍນະ. ໂອ້ ໂອ້ ແກະອັນນີ້ງ່າຍໆຢູ່ 30 ນາທີກໍແກະອອກໝົດແລ້ວ. ໄວເນາະ 30 ນາທີຖືວ່າສຳເລັດອອກມາເປັນທີ່ຮຽບຮ້ອຍທຸກຄົນເດ້. ສົມຊື່ຊ່າງອີ່ຫຼີນີ້. ມີແຕ່ປະກອບບັດນີ້ເນາະ. ໂອ້ ໄວເນາະ ໄດ້ເງິນລີງເລີຍນີ້ຊິ ຫັນແປັບດຽວໜຶ່ງແລ້ວເລີຍ. ປະກອບແລ້ວບັດນີ້ນະ. ບໍ່ ນີ້ແກະອອກຄືປະກອບເລີຍ ເຮັດຊ້າໆເດີ. ເອີ ປະກອບເຮັດຊ້າໆ ບໍ່ວ່າດອກ. ເອົາເຂົ້າແຫວນໜຶ່ງ ແລ້ວໄປນອນຕື່ນໜຶ່ງ ບໍ່ເຂົ້າອີກແຫວນໜຶ່ງບໍ່. ເຮັດແລ້ວກໍໄປກິນເຫຼົ້າກິນເບຍກ່ອນ. ເອີ ກິນເຫຼົ້າກິນເບຍມາ ເອົາເຂົ້າຊະໜ້ອຍເນາະ. ໂອ້ ໄໝ້ເລີຍເນາະ. ໂອ້ຍ ໄຖນາໄປຄວັນກຸ້ມ ມັນຮ້ອນເດ້ ໝໍ້ນ້ຳຈົນຟົດບົບໆໆໆເດ້ ມັນລົມແຮງເນາະ. ໝໍ້ນ້ຳຟົດນີ້ແຫວນລູກສູບໝົດແລ້ວນີ້ວ່າ ໃຊ້ງານດົນເວີຍ ແຕ່ພາປ່ຽນລູກສູບນັ້ນມາລະດັບເກືອບ 10 ປີແລ້ວ ປ່ຽນລູກສູບອັນນັ້ນນະ. ຕົວດີເດ້ ຄັນບໍ່ແມ່ນເປັນຂອງໄທ ທຸກຄົນ ປ່ຽນໃສ່ຂອງໄທ ແຕ່ຮອບນີ້ຊິປ່ຽນໃໝ່ຂອງໄທ ມັນບໍ່ຊ່າງ ຂອງໄທເນາະ ບັດນີ້ເນາະ ຂອງໄທຄືເກົ່າເນາະ. ຂອງ ເຄື່ອງນັ້ນເປັນນຳເຈົ້າຂອງນັ້ນແຫຼະ. ເອີ ຄັນມັນເພໄວແລ້ວແມ່ນຖືວ່າຂອງຫວຽດບໍ່ດີ. ປ່ຽນຂອງໄທແຕ່ຫວຽດແປງເດ້. ພວກຕົວນັ້ນ 10 ປີເດ້ ຕົວນັ້ນໄດ້ ຈະໄດ້ປ່ຽນໃດ ຕົວນີ້ມັນກຸ້ມ 10 ປີຄືກັນເດ້. ບໍ່ ຕົວນີ້ກໍມັນກຸ້ມ 2-3 ປີແລ້ວ. ວ່າ 2-3 ປີປ່ຽນໃໝ່ ລຸບຕາຍ. ໄດ້ 10 ປີຊ້ຳຕົວເກົ່າ ຕົວເກົ່າປ່ຽນໃໝ່ຍັງກຸ້ມໄດ້ 10 ປີພຸ້ນ. ຕົວນີ້ກໍໃຫ້ມັນກຸ້ມ 10 ປີຕົວນີ້ນະ. ນີ້ ໃຫ້ຕົວດີເປັນແນວໃດ? ເບິ່ງເດີ FC ເພິ່ນເບິ່ງດູນີ້ ເທຫວຽດຂີ້ຕົວະບໍ່? ນີ້ໆໆ ຄົນນີ້ ເບິ່ງຊ່ອຍກັນ ແມ່ນບໍ່ຂອງດີນີ້? ນີ້ ເພິ່ນເອົາຂອງໄທບໍ່? ບໍ່ ຕົວດີ ອອກມືຟຣີເລີຍແລ້ວ. ບໍ່ແມ່ນຂອງໄທອີກບໍ່ນີ້? ເອົາຕົວໄທເນາະ ມາແຕ່ໄທ ມາແຕ່ໄທເນາະ. ນີ້ມາແຕ່ໄທເດ້ຄົນນີ້ ອາໄຫຼ່ນີ້ ຊຸດນີ້ ແມ່ນຫຍັງກໍ ET 95 ນີ້ ເອົາ ຂອງໄທເພິ່ນວ່າ ນີ້ ພາສາໄທເດ້ຄົນນີ້ ນີ້ ລອງໃສ່ 3000 ປາຍຄົນນີ້. 3000 ປາຍ ລວມ ລວມຄາມືຄາຫຍັງພ້ອມໄດ໋ 3000 ປາຍທຸກຄົນນີ້ ຄົບເຖິງຄາມືພ້ອມ. ຍັງບໍ່ໄລ່ອາໄຫຼ່ອື່ນເດ້ ສະເພາະອັນນີ້ກັບຄາມື ຕົວອື່ນເພຈ່າຍໃໝ່ ບໍ່ຍາກ ຂອງອ້າຍນ້ອງຫວຽດເຮົາທຸກຄົນນີ້ ບໍ່ມີເງິນຈ່າຍກໍປີໜ້າຈັ່ງຈ່າຍກໍໄດ້ ຕິດໜີ້ໄວ້. ເດີ ກົດຊ່ວງຄັກໆໄດ້. ກົດບໍ່ຄັກຈັກໜ້ອຍກໍລີນຍ່ອຍ. ເອີ ຕ້ອງໃຫ້ລະອຽດ ເອົານີ້ ສັກອັນຂັດຈີ້ໃສ່ບໍ່ໄດ້ບໍ່? ບໍ່ມີບໍ່? ບໍ່ ກໍມີຢູ່ ກໍ ຟອຍນະ ຟອຍໃສ່ສະຫວ່ານ ໃສ່ລູກໝູ ວີບໆໆໆໃສ່ນະ. ເຂົາກໍເຮັດແນວນີ້ແຫຼະ ເຮັດໄວໂພດ ກໍເຈົ້າຂອງເວົ້າໄວໂພດ ບໍ່ຈ່າຍເງິນ ແລ້ວໄວໂພດເນາະ. ໂອ້ຍ ໄວໂພດ ຄ່ອຍເຊາະໆໆ ມັນດົນແດ່ບໍ່? ຂອງແທ້ ຂອງທຳມະດາແຫຼະ 2000 ປາຍ ອັນນີ້ຕົວດີ ລວມເຖິງຄາມື 3000 ປາຍນີ້. ອາໄຫຼ່ໄທ. ແກະວາງດູບາດນີ້ ເບິ່ງໜ້າຕາເປັນຈັ່ງໃດ ຂອງດີນີ້. ຂອງດີແກະກໍຍາກຍາກ. ຂອງດີແກະກໍແກະຍາກເນາະ. ກ່ອນ ແຫວນ. ແຫວນ ກັບຊີ້ນ ຊີ້ນຢາງ ກັນຮົ່ວ ນ້ຳມັນ ກັນນ້ຳມັນ ນ້ຳເນາະ. ນີ້ ໂອ້ ຄືກັນເນາະ ງາມໆ ງາມໆ ໂອ້ຍ ງາມຢູ່ແຕ່ມືເປື້ອນ ບໍ່ເຊັດມືກ່ອນ. ອໍ ງາມສ່ຳຕົວໃໝ່ ງາມສ່ຳຕົວໃໝ່ເນາະ. ນີ້ຂອງໃໝ່ ນັ້ນຂອງເກົ່າ. ແຫວນມີສີ່ອັນເນາະ ແຫວນນ້ຳມັນ ແຫວນນ້ຳມັນເຄື່ອງເນາະ. ຕົວນັ້ນບໍ່ແຫວນນ້ຳມັນເຄື່ອງ? ແມ່ນແລ້ວ ຕົວໃຫຍ່ໆນີ້ ຕົວໃຫຍ່ນີ້ແຫວນນ້ຳມັນເຄື່ອງເນາະ ຕົວໃຫຍ່ນີ້. ນີ້ວິທີການເອົາເຂົ້າໃສ່ຄີມອັນດຽວຄໍລໍ. ເອົາມືກໍເຈັບມື ຕີນໃສ່ ເອົາມືບໍ່ໄດ້ມືເນາະ. ໄດ້ກໍຍາກກວ່າຈັກໜ້ອຍ. ໂອ້ ແຫວນນີ້ພຽງກໍຄ່ອຍຫັກເລີຍ. ຄ່ອຍໆ ຫັກ ເຈົ້າກໍໄດ້ໃສ່ໃໝ່ອີກ. ມັນເປັນເຫຼັກກ້າ. ຮ້ອຍ ເຂົ້າໄປແລ້ວໜຶ່ງແຫວນ. ນີ້ກໍສອງແຫວນສີດຳ. ແຫວນສີດຳນີ້ແຫວນຫຍັງນີ້? ແຫວນນ້ຳມັນບໍ່? ແຫວນໂລມ. ແຫວນລວມເນາະ. ໂລມ ໂລມ. ແຫວນໂລມ ແຫວນລົມບໍ່? ໂອ້ຍ ພາສາລາວຍັງບໍ່ໄດ້ເລື່ອງສ່ຳນັ້ນລະ. ຄືເກາະບໍ່ໄດ້ຕົວນີ້. ເອົາຈັກໜ້ອຍ. ເກາະຍາກເນາະ. ໂອ້ ໄປນຳຄືນເລີຍ ວຽງນີ້ກິນເຂົ້າຍັງບໍ່ອີ່ມນີ້ແຫຼະ. ຍັງບໍ່ອີ່ມ ບໍ່ມີແຮງ. ເອົາເຂົ້າເປັນທີ່ຮຽບຮ້ອຍ ຄົບ. ຈັດປາກແຫວນ ໄປທິດທາງຄົນລະເບື້ອງ. ມັນກໍໃສ່ຢູ່ທາງເທິງ. ຕົວເກົ່າ. ໂອ້ ອອກຍາກເນາະ. ນີ້ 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 ລອຍບາດນີ້. ຕ້ອງໄດ້ເຄາະ. ໂອ້ ແໜ້ນສົມຄວນເນາະ. ປົກກະຕິແລ່ນບໍ່ແໜ້ນປານນີ້ ວ່າແໜ້ນຄືກັນເນາະ. ໂອ້ ກໍແໜ້ນນັ້ນແຫຼະ. ບໍ່ແໜ້ນມັນກໍລົ້ມແຫຼະເນາະ. ແໜ້ນ ແລ້ວລອຍ ອະນາໄມ ອະນາໄມ. ອັນນີ້ມີຫູເດີ ຫູລະໃຫຍ່ໃສ່ຢູ່ທາງເທິງ. ບໍ່ມີຫູ. ເຮົາມີ ເຖິກເບື້ອງມັນ ບໍ່ເຖິກເບື້ອງກໍ ບໍ່ໄດ້ເນາະ. ກໍໄດ້ຢູ່ ໄດ້ເພໄວ ເພໄວເນາະ. ຕ້ອງປິ່ນຫູມັນຂຶ້ນເທິງເນາະ. ຂຶ້ນເທິງຈຶ່ງລີນເຂົ້າຢູ່ນີ້. ໃສ່ລີນເຂົ້າຫັ້ນເນາະ ໄປຫຼໍ່ລ້ຽງເນາະ. ຫຼໍ່ລ້ຽງ ບໍລິສັດເຂົາເຮັດແນວນັ້ນ. ຕ້ອງໃສ່ນ້ຳມັນຫຼໍ່ລື່ນຊະກ່ອນ ເພາະວ່າເຮົາບໍ່ໄດ້ໃສ່ເຄື່ອງຈັກ ມັນຕ້ອງໄດ້ໃສ່ນ້ຳມັນຫຼໍ່ລື່ນກ່ອນ ກ່ອນມັນສີດໃຫ້. ຫຼໍ່ລື່ນເຂົ້າຈັ່ງງ່າຍ. ມັນເຂົ້າງ່າຍອີກ. ນີ້ ຢ້ຽມ. ທ ຖ້າສາກ່ອນ. ທານ້ຳມັນສາກ່ອນ. ອັນນີ້ກໍຍັງບໍ່ໄດ້ຈ່ອຍ ຍັງໃຊ້ໄດ້ຢູ່ ຍັງດີຢູ່ເນາະ. ໂອເຄ ຍັງຂັບຢູ່ເດ້ນະ ເຂົາຈະບໍ່ຢາກຫຼົມ ໄດ້ເຄາະອີກແລ້ວເນາະ. ບໍ່ ອັນນີ້ເຄາະ ເອົາກິມໃສ່ເຂົ້າໃສ່ນີ້. ຫຼາຍອັນຂັດກ່ອນແລ້ວຕ້ອງເອົາໄຟຈູດໆ ຢູ່ນີ້. ໄດ້ໄຟຈູດອີກ. ມັນກໍເສຍແລ້ວນີ້ ບໍ່ເສຍເນາະ. ຈູດໃຫ້ມັນຮ້ອນກ່ອນ ໃຫຍ່ກວ່າຈັ່ງເຂົ້າຈັ່ງໄດ້. ບາງອັນກໍຂັດໂພດນະ ມັນເປັນແນວນັ້ນ. ເຮົາກຸມຕອກເຂົາເລີຍບໍ່ໄດ້ເນາະ. ເອົາເລີຍ ແຕກເນາະ. ແຕກ. ຖືວ່າແໜ້ນເນາະ. ແໜ້ນຢູ່. ລູກຢາງ ລູກຢາງກັນນ້ຳນີ້ ມີສອງເສັ້ນ. ໃສ່ໄດ້ວ່າເອົາກະແລັດໃສ່ຈັ່ງເຂົ້າງ່າຍໆ. ເອົາກະແລັດໃສ່ຈັກໜ່ອຍ ເທິງເຂົ້າງ່າຍ ເທິງກັນນ້ຳຊຶມພ້ອມເນາະ. ນີ້ ຊິແລ້ວແລ້ວ ໄວອີ່ຫຼີນີ້. ໂອ້ຍ ອັນນີ້ຍັງຊ້າຢູ່ ຍັງຊ້າຢູ່ບໍ່? 2-3 ຊົ່ວໂມງນີ້ຈຶ່ງແລ້ວ. ແຕ່ບໍ່ຮອດ ຫາກໍໄດ້ບໍ່ຊົ່ວໂມງໜຶ່ງນີ້ ບໍ່ຮອດ. ມີແຕ່ແກະແຕ່ໄວ ແລ້ວປະກອບຊ້າ. ນີ້ ປອກສູບເຂົ້າບາດນີ້ ໄມ້ນີ້ບໍ່? ໂຕ ຂອງດີມັນຄັດ. ເຮັດຄືຂ້ອຍເດີ. ຕອກບໍ່ເຂົ້າລະ ນັອດຫັນບີເຂົາເລີຍ ຮ້ອຍ. ໂອ້ ແນວຮັດອັນແຫວນເພິ່ນກໍໄດ້ ພໍຊື້ແລ້ວນີ້ແຫຼະ. ໄດ້ 3000. ເອົາສີກໍບໍ່ໄດ້ຫຼຸດບໍ່? ເອົາສີໂລດແລ້ວເນາະ ເທົ່າເດີ. ເອົາເປັນມັດຈຶ່ງຫຼຸດໄດ້. ເອົາເປັນມັດຈຶ່ງຫຼຸດໄດ້. ໂອ້ ແນວຮັດແຫວນແຕ່ງ ແຕ່ງ ແຕ່ງ ຊ່າງບ້ານນອກມັນກໍແຕ່ງເອົານະ. ອັນໜຶ່ງກໍບໍ່ໄດ້ແພງນະ ຜູ້ຊື້ມາໃຊ້ນີ້. ອັນນີ້ເຂົາກໍບໍ່ຂາຍ. ບໍ່ຂາຍບໍ່? ແຫວນຊື່ ໄປມາແລ້ວ ຢາກເປັນດັງເລີຍ ມັກເວີຕ້ອງວ່າ. ໃສ່ນ້ຳມັນຫຼໍ່ລື່ນແດ່ ຈັກໜ່ອຍຜູ້ສາວກໍຕິດຕຶ້ມແລ້ວນີ້ນະ. ຖ່າຍຮູບນຳໃບບາກແລ້ວຈັກໜ່ອຍກ່ອນ. ນີ້ ທີ່ປະກອບ ໃສ່ດ້ວຍສຸກເສີນທຸກຄົນເດ້ ຮັດແຫວນແບບສຸກເສີນ ໃສ່ອັນເປັນອາລູມິນຽມ ແນວຮັດແຫວນ ໂອ້ຍ ພັດໄປຫາຜູ້ສາວນ້ອຍຫັ້ນນະ ບໍ່ເຫັນເສຍດາຍ ຊື້ແນວຮັດແຫວນແລ້ວບໍ່ຊື້ ບໍ່ຫຍອກ ນ້ອງຫວຽດເຮົາທຸກຄົນເດ້. ໄດ້ຍ້ອນເດ້ເນາະ ແຈບຄືກັນເນາະ ຄືກັນນະ ເດ້ ໃສ່ນັອດດຽວພໍເນາະ. ເຂົ້ານີ້ບາດນີ້ ເປັນໄງ ບໍ່ພໍດີບໍ່? ຄືຫຼົມແທ້ ຄົນລຸຍໂລດ. ຄອນເຄາະປອກໆໆ ເຂົ້າບາດນີ້. ປ່ຽນ ອັນນີ້ກາບບ່ຽງເລີຍເນາະ ນີ້ ມັນບາດທຸກຄົນເລີຍ ໄດ້ປ່ຽນໃໝ່ 300 ຜູ້ ໂອ້ ໂຕແທ້ ໂຕແທ້ 300 250 ກໍໄດ້ຕິເນາະ ຫຼຸດໃຫ້ກັນແດ່ລະບໍ່ເວີຍ ບໍ່ຫຼຸດໃຫ້ກັນນີ້ 3 ປີພຸ້ນເດ້ຈັ່ງຈ່າຍ ມີສອງອັນເນາະ ມີສອງອັນ ນີ້ ເດ້ ປ່ຽນແຕ່ໂຕນີ້ແໜ້ນຕຶງບັດນີ້ ຂອງໃໝ່ ກ້ຽງແລ້ວ ຢູ່ນີ້ ເທິງໆ ນະເນາະ ເຫັນບໍ່ ອັນນ້ອຍໆ ຢູ່ນີ້ ລູກສອນ ມີລູກສອນນີ້ເນາະ ທຳມະດາເຂົາບໍ່ມີ ເຂົາກໍກ້ຽງພາສາອັງກິດ ມີທັງເທິງທັງລຸ່ມ ຊິໃສ່ລວງໃດກໍໄດ້ ບໍ່ແມ່ນເນາະ ໃສ່ນ້ຳມັນຫຼໍ່ລື່ນມັນນີ້ ອັນແລກຫຼໍ່ລື່ນ ໂຕນີ້ບໍ່ ນີ້ກໍໃສ່ກັນເນາະ ນີ້ ອັນນີ້ກໍປ່ຽນໃໝ່ ແມ່ນບໍ່ ໂຕແທ້ ຂອງແທ້ນີ້ເນາະ ເທົ່າໃດເກາະ ລືມເລີຍ 200 200 ແຕ່ເກົ່າວ່າ 300 ເນາະ 200 150 ເທົ່ານັ້ນເນາະ ແມ່ນບໍ່ 200 ບາດ ສົມຊື່ຂອງແທ້ຢູ່ເນາະ ເຫຼື້ອມໆ ໃໝ່ໆ ເລີຍນັ້ນ ມັນເປັນເຫຼື້ອມໆ ເລີຍນະ ມີລູກຢາງນ້ອຍໆ ຊະນິດເດ້ນັ້ນນະ ກັນຊຶມ ຢາງທາງລີນອອດ ບໍ່ມີລູກຢາງ ລີນອອກເນາະ. ປະກອບບາດນີ້ ກຶບ ຮຽບຮ້ອຍ ປະກອບຝາສູບ ຊິແລ້ວແລ້ວ ຊິແລ້ວແລ້ວບາດນີ້ ມາຮຽບຮ້ອຍກ່ອນ ສ່ຳແລ້ວແລ້ວນະບາດນີ້ ເຂົ້າສ່ຳນີ້ແລ້ວ ແກະຂາເຂົ້າມັນມາກໍ 2 ຊົ່ວໂມງແລ້ວແລ້ວ 1 ຊົ່ວໂມງໜຶ່ງກັບ 30 ນາທີແລ້ວ. ຮອບສຸດທ້າຍຄືການເຕີມລີນບາດນີ້ ຖືວ່າຈົບ ໂອ້ ແປັບດຽວ ໄດ້ເງິນລ້າໆ ແລ້ວນີ້ ແປັບດຽວແລ້ວ ແລ້ວ ຖືວ່າໄວ ເຕີມລີນເຂົ້າ ຖືວ່າຈົບ ສະຕາດເຄື່ອງຕຶ້ມ ແບບບໍ່ຕິດເນາະ ກະຈັ່ງເມື່ອຍຈຶ່ງຕິດໄດ້ເລີຍ ລອງເບິ່ງກ່ອນຄົນເດີ ມັນບໍ່ຕິດນີ້ ຊ່າງບໍ່ລອຍເດ້ນີ້ ຊ່າງລອຍນີ້ຕຶ້ມບາດດຽວເລີຍ. ຖືວ່າໄດ້ການທຸກຄົນເລີຍ ແຕ່ມັນບໍ່ຢາກອັດລົມຄັກປານໃດເນາະ ມັນບໍ່ຕຶກນະ ວ່າແລ້ວຫາວ່າຕິດໃໝ່ນີ້ ຖືວ່າຮຽບຮ້ອຍທຸກຄົນເດີ ຕິດ ໂອ້ ຮຽບຮ້ອຍແລ້ວ ຄວັນກະຢາອອກລະ ໝ່ອງອັນທໍ່ຫາຍໃຈມັນນະ ແຕ່ເກົ່າໝ່ອງທໍ່ຫາຍໃຈຄວັນປຸດໆ ອອກ ຍັງໃສ່ສາຍພານ ຖືວ່າສຳເລັດບາດນີ້ ໃສ່ສາຍພານກໍໄປບໍ່ໄດ້ຄືເກົ່າ ຮ້ອຍ ນີ້ ຖືວ່າແລ້ວເປັນທີ່ຮຽບຮ້ອຍທຸກຄົນເດ້ ເຊັກບິນ ໝົດເລີຍ 4000 ກັບ 250,000 ນັ້ນ 4000 ບາດ. ບໍ່ ສີ່ ອັນນັ້ນ 3000 3500 ອັນນີ້ ກາບບ້ຽງ ກາບບ້ຽງ 300 ອັນນີ້ 200 ເປັນ 4000 ນ້ຳມັນເຄື່ອງເນາະ. 150,000 ບໍ່ ນ້ຳມັນເຄື່ອງນະ. ນ້ຳມັນເຄື່ອງກັບສາຍຟານ 250,000 ເປັນ 250,000. ບໍ່ຫຼຸດແດ່ບໍ່ຈັກໜ້ອຍ? ຫຼຸດບໍ່ໄດ້ອີກ. 200,000 ອັນ 50,000 ນີ້ຫຼຸດນີ້ ເທົ່າໃດ? 250,000 250,000 ເອົາ 200,000 ເອົາ 200,000 ເນາະ. ໂອເຄ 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 ວັນນີ້ 3500 300 300 ມັນ 300 200 ປາດໂທ້ 4500 4500 ກັບ 200,000 ປູ້ 4000 200,000 4000 ກັບ 200,000 ເນາະ. ພໍດີ 4000 ບາດກັບ 200,000 ເນາະ. ແມ່ນແລ້ວ. ໂອເຄ ໂອເຄ ນີ້ ຖືວ່າໂອເຄ. ເອົາ ຂອບໃຈ ຂອບໃຈເດີ ແລ້ວຈະມາຈ່າຍເງິນໃຫ້. ມາກັນ ເອົາມືເພເລີຍ. ພຸ້ນແຫຼະ ກາລົດເພ ເພິ່ນຈະມາຈ່າຍເງິນໃຫ້. ຖືວ່າສຳເລັດເປັນຮຽບຮ້ອຍທຸກຄົນເດ້. ລາຍເສຍລາຍຈ່າຍມື້ນີ້ໝົດໄປ 4000 4000 ກັບ 200,000 ເພິ່ນຫຼຸດໃຫ້ 50,000. ໂອ້ ຂອບໃຈ ຂອບໃຈເພິ່ນເດ້. ເທົ່ານີ້ແຫຼະ ມີແຕ່ສຳລັບຄລິບນີ້ກໍຝາກໄວ້ເທົ່ານີ້ກ່ອນ. ຂໍຂອບໃຈທີ່ມາຕິດຕາມຊົມຄລິບຈົນຈົບ. ໂອກາດໜ້າຄລິບໜ້າເຈີໃໝ່. ຕອນນີ້ບາຍ ສະບາຍດີ.